ເບິ່ງເອົາ ໄປເຊື່ອເຮົາຕິພີ່ນ້ອງເອີຍ ນ່າ ໂອ້ ໃຫ້ລູກເອົານີ້ໄວ້ໃຫ້ເນີ. ໂອ້ ເອົາຂອງດີເອົາຊິ ແນ່ ລາວເປັນຫ່ວງແຕ່ໂຕນີ້ພີ່ນ້ອງເອີຍ ແມ່ ແມ່ນຫຍັງວະ? ໂອ້ ອັນນີ້ໃຫ້ລູກເນີ ໃຫ້ລູກຮັກສາໄວ້ເນີ. ໂອ້ ພີ່ນ້ອງເອີຍ ສາທຸເດີ ລູກຊິມ້ຽນໄວ້ເດີ ລູກຈະຮັກສາໄວ້. ສົມພໍຈີແທ້ຈີວ່າ. ສາທຸເດີ ພໍ່ຕູ້ໄດ້ມອບໃຫ້ລູກໃຫ້ຫຼານແລ້ວ ລູກຫຼານຈະໄດ້ຮັກສົມຮັກສາ ຈະໄດ້ມ້ຽນໄວ້. ຂໍໃຫ້ເປັນຂອງຄ້ຳຂອງຄູນ ພີ່ນ້ອງເອີຍ ມັນຄືຊິຄືແບບຈັ່ງໃດເນາະ. ແລ້ວໂຕນັ້ນຝັງໄວ້ຢູ່ປ່າພຸ້ນເນີ. ຢູ່ນຳລິນພຸ້ນກໍມີ ຢູ່ປ່າພຸ້ນ. ຕ້ອງຫຍັງແທ້ເນາະ ບັດນັ້ນລູກຈະໄປຊອກເອົາເດີ. ຕ້ອງແມ່ນອັນນີ້ກໍແມ່ນເນາະ ແລ້ວຢູ່ປ່າຫັ້ນກໍຍັງແມ່ນນະ. ນີ້ຈະເປັນແບບອັນນີ້ແຫຼະເນາະ ນີ້. ຖືວ່າແນວໃດກໍຈະຮັກສາແຫຼະ ເພາະວ່າເຂົາເຈົ້າມອບໃຫ້ແລ້ວພີ່ນ້ອງເອີຍ ເພາະວ່າກໍຈະເປັນຂອງຮັກຂອງຫວງເພິ່ນທີ່ສຸດແຫຼະພີ່ນ້ອງເນາະ. ບໍ່ແມ່ນໝາກຫີນທຳມະດາເດ້ພີ່ນ້ອງເອີຍ ເປັນໝາກຫີນແບບທອງຄຳເຂົາພີ່ນ້ອງເອີຍເນາະ. ກັບສະບາຍດີພີ່ນ້ອງເອີຍເນາະ ຕໍ່ຈາກຄລິບ EP ທີ່ແລ້ວພີ່ນ້ອງເອີຍ. ດຽວນີ້ຫັ້ນພໍ່ທາຈັນມາເບິ່ງແລ້ວມັນແບບເພັດຊະນີ ເພັດຊະນີນະ ແລ້ວມາ ອັນນີ້ເນີ ນະ ຫຍັບໄປໝໍ້ເບິ່ງດູ ຈະໄດ້ຂົນອອກພີ່ນ້ອງເອີຍ. ແຕ່ວ່າເບິ່ງ ອັນນີ້ຊິໄດ້ເອົາອັນ ຖົງມືກ່ອນ ມາ ນ້ອງ ເຮົາກໍຕ້ອງແກະອອກກ່ອນເນາະ ແກະໂຕນັ້ນອອກກ່ອນ. ປານນີ້ບໍ່ໜ້າຈະໄປຖິ້ມເນາະ ຂອງຢ່າງເປັນຕາເຂົາເອົາໄປນອກ ແມ່ນແຫຼະ ຢູ່ນອກ ພີ່ນ້ອງເອີຍ ນີ້ ຈີ່ໃສ່ແຕ່ໃນຖົງນີ້ພີ່ນ້ອງເອີຍ ນີ້ວ່າແມ່ນຫຍັງ ໜ້າຈະຢູ່ໃນຖົງນີ້ແທ້. ໝົດແລ້ວນີ້ ເຄື່ອງແມ່ເຖົ້າແພດເອົາມານະ. ເອົາເຄື່ອງເປັນອັນນັ້ນລະ ເອົາມາໝົດແລ້ວຕິ. ພີ່ນ້ອງເອີຍ ເຫັນລາວອັນມື້ນັ້ນມີເຄື່ອງມີຫຍັງລາວຢູ່ໃນຫ້ອງ ລາວມີຫຍັງ ດຽວກໍເບິ່ງ ເຂົາກໍບໍ່ໄດ້ເບິ່ງລາວ ຫຼືວ່າລາວຄາໃຈ ລາວຢາກໃຫ້ເຮົາດູແລບໍ ເດີ. ບາດນີ້ພີ່ນ້ອງເນາະ ນີ້ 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 ເຂົ້ານີ້ ບໍ່ແມ່ນ. ໂອ້ ລາວກໍຍັງແກງຫົວໄດ້ຢູ່ ນີ້. ບໍ່ແມ່ນ. ມີຫຍັງ? ເອີຍ ເບິ່ງ ພໍ່ເຖົ້າຈັນບອກຢາກໃຫ້ເບິ່ງ. ນີ້ ເປັນໃດ ໂຕນີ້ ແມ່ນຫຍັງອັນນີ້ນະ? ໂຕໃດ? ໂຕໃດ? ນີ້ ບໍ່ແມ່ນ. ຢູ່ໃສ? ຢູ່ໃສ? ອັນນີ້ ນີ້ມັນຫຍັງວະ? ເອົ້າ ຄືແຂງໆວະເນາະ. ໂອ້ ໂຕນີ້ເນີ. ໂອ້ ຕົ້ນຫົວເພິ່ນແທ້. ນ້ອງ ເປັນໝາກຫີນ ອັນນີ້ນະ ນີ້ ແລ້ວແມ່ນຫຍັງ? ເອົາ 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 ຈັບເອົາ. ກຳເອົາແລ້ວພີ່ນ້ອງເອີຍ ໝາກຫີນ ກິນມີແຕ່ອັນດຽວນີ້ເດ້. ຫົວອັນນີ້ເນີ ອັນນີ້ ຫົວເອົາຕົວນີ້ນະເນີ. ເບິ່ງເອົາ ລາວຊິເຮົາຕິພີ່ນ້ອງເອີຍ ນາ. ໂອ້ ໃຫ້ລູກເອົານີ້ໄວ້ໃຫ້ເນີ. ໂອ້ ເອົາຂອງດີມາຊິ ແນ່ ລາວເປັນຫ່ວງແຕ່ຕົວນີ້ພີ່ນ້ອງເອີຍ. ແມ່ ແມ່ນຫຍັງວະ? ໂອ້ ອັນນີ້ໃຫ້ລູກເນີ ໃຫ້ລູກຮັກສາໄວ້ເນີ. ໂອ້ ພີ່ນ້ອງເອີຍ ສາທຸເດີ ລູກຊິມ້ຽນໄວ້ເດີ ລູກຈະຮັກສາໄວ້. ສົມພໍຈີແທ້ຈີວ່າ. ສາທຸເດີ ພໍ່ຕູ້ໄດ້ມອບໃຫ້ລູກໃຫ້ຫຼານແລ້ວ ລູກຫຼານຈະໄດ້ຮັກສົມຮັກສາ ຈະໄດ້ມ້ຽນໄວ້. ຂໍໃຫ້ເປັນຂອງຄ້ຳຂອງຄູນ ພີ່ນ້ອງເອີຍ. ມັນຄືຊິຄືແບບຈັ່ງໃດເນາະ ມັນໄດ້ ຕົວນີ້ແທ້ໆເນາະ ນາ ແທ້. ອັນນີ້ລະໃຫ້ລູກເນີ ໃຫ້ລູກໄວ້ເນາະ. ແມ່ນ ແມ່ສ່ຽວແມ່ນແທ້. ຮະ ຊັ້ນນະ ລູກຊິເອົາເຂົ້າໄປໄວ້ກ່ອນເດີ ເອົາໄປຮັກສົມຮັກສາໄວ້. ນີ້ລາວນົບແລ້ວເດ້. ໂດຍ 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 ຫຍັງເກີດຂຶ້ນ ລູກຊິຮັກສາໄວ້ໃຫ້ດີ ເປັນຕົວແທນ. ພີ່ນ້ອງເອີຍ ແມ່ ສະເພາະລາວເປັນຫ່ວງແທ້ວ່າເນາະ. ອັນນີ້ວ່າເຄື່ອງລາວນະ ແມ່ນຫຍັງນີ້ນະ? ແມ່ນຫຍັງ? ເຮັດກັບໄຟ. ເຮັດກັບໄຟ. ນັ້ນໆ ລາວເຮັດຫຍັງ? ແມ່ນຫຍັງ? ລູກເອົາມ້ຽນແລ້ວບາດນີ້ນະ. ບໍ່ຕ້ອງຫ່ວງເດີ ລູກມ້ຽນໃຫ້. ເຮັດຫຍັງ? ລາວມາໃສ່ຫົວ ໃສ່ນີ້ ໃສ່ນີ້. ຫາໃສ່ຫົວໃສ່ນີ້ ນີ້ເນີ. ເນາະ ແມ່ນຫຍັງເນາະ ພີ່ນ້ອງເອີຍ. ແມ່ນຫຍັງກໍຊິໄດ້ເອົາໄວ້ແຫຼະ ເພາະເປັນຂອງຫ່ວງ ຂອງຫ່ວງເພິ່ນເອົາແທ້ເອົາວ່າ ພີ່ນ້ອງເອີຍ. ນະ ເນາະ. ລາວຄົງກະຕີອັນນັ້ນ ລາວຄືບໍ່ເຫັນອັນແມ່ເຖົ້າແທດເອົາມາ. ລາວຕ້ອງມອບໃຫ້ແທ້ໆກ່ອນເນາະ ແລ້ວກໍເຮັດສິ່ງນີ້ແທ້ກ່ອນເນາະ. ຮະ ຂໍໃຫ້ເປັນຫີນນຳໂຊກລູກເດີ. ເປັນໝາກຫີນພີ່ນ້ອງເອີຍ ເປັນໝາກຫີນ ແຕ່ເປັນຫີນເຄືອບແກ້ວພີ່ນ້ອງ ແບບອັນທອງຄຳເຂົານະພີ່ນ້ອງເອີຍ ເນາະ. ນີ້ ເຂົາໄດ້ມາແຕ່ໃສເນາະ? ໂອ້ ກໍສະແດງວ່າສຳຄັນຕໍ່ເຂົາເນາະ ເຂົາຈຶ່ງມາມ້ຽນເນາະ. ໃຫ້ລູກໄປມ້ຽນເນາະ. ລູກຈະຮັກສາໄວ້ເດີ. ຫຶ? ແມ່ນຫຍັງ? ນີ້ ໄວ້ພຸ້ນ. ເອົາມາໄວ້ເຮືອນເຮົາເປັນທີ່ ເນາະ ໃຫ້ຮັກສາໄວ້ນະເນາະ. ບາດນີ້ ບາງເທື່ອລາວຢາກເອົາໂຕນີ້ໃຫ້ບ່າວບຸນນຳເອົາໄວ້ພີ່ນ້ອງເອີຍ. ແຕ່ບາງເຄື່ອງນີ້ກໍຍັງມີສິ່ງໜຶ່ງທີ່ວ່າເຂົາເຈົ້າເອົາໄວ້ປ່າ ແຕ່ກໍບໍ່ຮູ້ວ່າຢູ່ໃສ. ແລ້ວໂຕນັ້ນຝັງໄວ້ຢູ່ປ່າພຸ້ນເນີ ຢູ່ນຳລິນພຸ້ນກໍມີ ຢູ່ປ່າພຸ້ນ. ຕ້ອງຫຍັງແທ້ເນາະ. ບາດນັ້ນລູກຈະໄປຊອກເອົາເດີ. ຕ້ອງແມ່ນອັນນີ້ກໍແມ່ນເນາະ ແລ້ວຢູ່ປ່ານກໍຍັງແມ່ນນະ. ຢູ່ປ່ານກໍຕ້ອງຍັງມີ ກໍຈະມີແນວນີ້ເດ້ພີ່ນ້ອງເອີຍ ນີ້ໝາກຫີນກ້ອນດຽວນີ້ ສຳພໍລະ ລາວຫ່ວງເອົາແທ້ວ່າ. ເຂົ້າ ແມ່ນແຟດ ຮະ ແມ່ນ ຂອງເຮົາ ເພິ່ນຈະວ່າແລ້ວນະ. ອັນນີ້ເດ້ຂອງໃຜ? ສີຂຽວແລ້ວນີ້ ພັດທະນາເນາະ. ອັນນີ້ຢາສູບ ເອົ້າ. ນີ້ເນາະ ໂອ້ ກາເຟດ ນີ້ແຫຼະພີ່ນ້ອງເອີຍ ຍັງສ່ຳນີ້ແຫຼະ. ມີແຕ່ໂຕນີ້ເນາະ ມີໂຕນີ້ເນາະ ເອົາໄວ້ໃຫ້ລູກເນາະ. ແມ່ນ ໝາກຫີນກໍງາມເດ້ພີ່ນ້ອງເອີຍ ເປັນຫີນເຄືອບແກ້ວ ເຂົາໄດ້ມາແຕ່ໃສເນາະ. ກໍຊິແມ່ນຂອງຫ່ວງຂອງເພິ່ນ ກໍຊິເອົາໄວ້ແຫຼະພີ່ນ້ອງເອີຍ. ຂອງເຄື່ອງອັນນັ້ນ ລາວອັນວ່າມີສີດຳສີແດງນີ້ ອັນນີ້ເປັນຕົວແທນຂອງເຄື່ອງບໍ ເນາະ. ເປັນດຳໆແດງໆ. ພີ່ນ້ອງ ກໍຄືວ່າຮັກສາໂຕນີ້ສ່ຳກັບຮັກສາໂຮງເຄື່ອງເຂົາ. ອາດຈະແມ່ນລະ. ເອົາ ກິນນົມຕື່ມອະ. ແມ່ສ່ຽວ ບໍ່ຄິດບໍ່ອອກ ບໍ່ຄິດບໍ່ຝັນວ່າລາວຊິຈີ່ໃສ່ແຕ່ໃນຫັ້ນ. ລາວມີເຄື່ອງເດ້ ວ່າລາວມີເຄື່ອງ ລາວຈີ່ລັບໆ ກັນ ລາວມີເຄື່ອງ ລາວຈີ່ລັບໆ ກັນ. ລາວມີເຄື່ອງ ລາວຈີ່ໃສ່ເຄື່ອງລາວ. ອັນນີ້ກໍຖືວ່າແມ່ນມອບໃຫ້ເຮົາແລ້ວເນາະ ລາວກໍຍັງ ລາວຈົນນົບແລ້ວເນາະ ຈົນຈັບໃສ່ກຳມືເຮົາແລ້ວເນາະ. ລູກຊິມ້ຽນເດີ ບໍ່ຫ່ວງເດີ ອັນນີ້ເດີ ເຮົາຈະຢູ່ນຳກັນຕະຫຼອດໄປເດີ. ອີ່ພໍ່ບໍ່ເອົາ ໃຫ້ລູກ ໃຫ້ລູກໜ່ອຍ. ລາວບໍ່ເອົາແລ້ວ. ລາວບໍ່ເອົາ ລາວມອບໃຫ້ແລ້ວ. ຂອບໃຈເດີ ໃຈເດີ. ລາວບໍ່ເອົາແລ້ວ ລາວວ່າ. ກິນນົມ. ໃກ້ຮອດແລ້ວພໍ່ເດີ ອັນນີ້ໄປຖິ້ມກ່ອນ. ໂອ້ຍ ພໍ່ຕາຈັນເອີຍ. ບໍ່ ຊິໄປຖິ້ມຢູ່ອັນຄຸ້ມຂີ້ເຫຍື້ອແມ່ສ່ຽວ. ໃກ້ໜ້າເດີພໍ່ຕູ້ເດີ. ພີ່ນ້ອງ ໃນທີ່ສຸດກໍແມ່ນໂຕນີ້ຂອງດີເພິ່ນ ທີ່ເພິ່ນຫວງ. ນີ້ພີ່ນ້ອງເອີຍ ເປັນໝາກຫີນ ຫີນສີແດງພີ່ນ້ອງເອີຍ ສີແດງ ແລ້ວກໍມີແຊກສີຂາວ. ຫີນອັນນີ້ນີ້ບໍ່ເຫັນ ເຫັນຢູ່ເຂດໃດຫວາ ພີ່ນ້ອງເອີຍ ເນາະ. ເປັນຫີນສີແດງແບບນີ້ຫາຍາກເດ້ພີ່ນ້ອງ ແບບນີ້ ແບບທັບເອົາຢູ່ຖ້ຳໃຫຍ່ໆ ຖ້ຳ ຢູ່ຖ້ຳພີ່ນ້ອງ ໝາກຫີນແບບນີ້ນະ. ມາເບິ່ງນຳກັນພີ່ນ້ອງເອີຍ ນີ້ ນີ້ຈະເປັນແບບອັນນີ້ແຫຼະເນາະ ນີ້ ຖືວ່າແນວໃດກໍຈະຮັກສາແຫຼະ ເພາະວ່າເຂົາເຈົ້າມອບໃຫ້ແລ້ວພີ່ນ້ອງເອີຍ ເພາະວ່າກໍຈະເປັນຂອງຮັກຂອງຫວງເພິ່ນທີ່ສຸດແຫຼະພີ່ນ້ອງເນາະ ບໍ່ແມ່ນໝາກຫີນທຳມະດາເດ້ພີ່ນ້ອງເອີຍ. ເປັນໝາກຫີນແບບທອງຄຳເຂົາພີ່ນ້ອງເອີຍເນາະ. ລູກເອົາໄປມ້ຽນເດີ ບໍ່ຕ້ອງຫ່ວງເດີ ລູກເອົາໄປມ້ຽນລະເດີ. ເບິ່ງນັ້ນແດ່ເດີ ລາວເວີກນີ້ ລາວເວີກເດີ ມາ ເອົານ້ຳເພິ່ນກິນໄດ້ມາ ເອົາລາວເວີກ ໄປເອົາກອງມາ ເອີ ມາ ເອີຍ ຫາກິນ. ສ່ວນເຄື່ອງຢູ່ໄຊຍະຫັ້ນ ມື້ອື່ນລູກເຮົາເຂົາເອົາມາ ພາກັນໄປໂຮງໝໍແລ້ວລືມເຄື່ອງລາວເປໜຶ່ງພີ່ນ້ອງເອີຍ ຕົວທີ່ບ່າວມານຳເອົາໄປຫັ້ນແຫຼະ ມັນຕົກຫ້ຳປຽກແລ້ວບ່າວມານຳຕາກ ຕາກຢູ່ຫຼັງໂຮງໝໍຫັ້ນແລ້ວລືມພີ່ນ້ອງເອີຍ. ແຕ່ດຽວນີ້ກໍປະສານຫາທາງ ມີອ້າຍຮັກຢູ່ຫັ້ນແລ້ວ ເພິ່ນກໍເອົາມ້ຽນໃຫ້ແລ້ວ ມື້ອື່ນຊິໃຫ້ເຂົາເຈົ້າຝາກລົດມາ. ເປຫັ້ນຈະມີດາບ ບໍ່ແມ່ນດາບ ແມ່ນພ້າຂີ້ລືມສອງດວງພີ່ນ້ອງເອີຍ. ກິນນ້ຳເດີ. ໂອ້ຍ ເທື່ອລະໜ້ອຍ ຕື່ມບາດໜຶ່ງກ່ອນເນາະ ຕື່ມບາດໜຶ່ງກ່ອນເນາະ. ຍັງຢູ່ປ່າເດ້ພີ່ນ້ອງ ເຄື່ອງນີ້ນີ້ ລາວຈີບອກເດ້. ຢູ່ປ່າກໍຕ້ອງຍັງ ລາວຕ້ອງເຊື່ອງໄວ້. ສົງໄສແຕ່ບ່ອນອັນທີ່ເນາະ FC ທີ່ວ່າໄດ້ເຂົ້າມາເບິ່ງຕອນຄລິບແລກໆຫັ້ນນະພີ່ນ້ອງ EP 1 ເນາະ ຍ້ອນເບິ່ງນຳກັນພີ່ນ້ອງ EP 1 ຈຸດເລີ່ມຕົ້ນຂອງການຊ່ວຍເຫຼືອເຜົ່າຕົງເຫຼືອງນະພີ່ນ້ອງເອີຍ. ຈະເຫັນວ່າບ່າວມານຳໄປ ຫຼັງຈາກເຫັນເດັກນ້ອຍ ເຫັນແມ່ເຖົ້າໝີນີ້ ມາເຫັນເດັກນ້ອຍສາມຄົນຫັ້ນ ແລ້ວກໍເຂົ້າໄປເຫັນເພິ່ນຕັກນ້ຳຫັ້ນນະ ຕັກນ້ຳຢູ່ນ້ຳລິນ ລາວກໍອອກວ່ານ້ຳລິນມື້ນັ້ນນະ ແລ້ວຍ່າງກັບຂຶ້ນມາ ລາວເຫັນອັນໄກ່ນຳຫຼັງລາວເລີຍຫອມກຸບໜຶ່ງນະພີ່ນ້ອງ. ບ່າວມານຳກະທ້ວງຢູ່ບ່ອນນັ້ນ ຄືຊິແມ່ນຫັ້ນແຫຼະພີ່ນ້ອງເອີຍ. ນະ ກໍຊິແມ່ນສ່ຳນີ້ແຫຼະພີ່ນ້ອງເອີຍເນາະ. ໂອ້ ມັນລະຫ່ວງອັນນີ້ເອົາແທ້ເອົາວ່າ. ອັນໃຊ້ຢາອັນໂຕຂ້າເຊື້ອນັ້ນເນາະ. ໂຕຂ້າເຊື້ອຢູ່ພຸ້ນ. ໃຊ່ ຢູ່ເຮືອນ. ອັນນີ້ໄປຂ້າເຊື້ອນຳເນາະ ເດີ. ອັນນີ້ລູກເອົາເມືອໄວ້ເທິງເດີ ເດີ ລູກໄປໄວ້ເທິງເດີ ເດີ ນີ້ນະ ໄປໄວ້ເທິງເດີ. ເອົາ ຂອບໃຈເດີ. ບໍ່ຕ້ອງຫ່ວງເດີ ຢູ່ນຳລູກແລ້ວເດີ ລູກຈະຮັກສາໃຫ້ດີເດີ. ນີ້ພີ່ນ້ອງ ອັນໃດກໍຕ້ອງຫ່ວງງອກໆ. ເຮົາເອົານີ້ໄປຖິ້ມ ຖິ້ມແລ້ວກໍຊິວ່າກັນໃນເລື່ອງລາວຕໍ່ໄປພີ່ນ້ອງເອີຍເນາະ. ຢ່າງໜ້ອຍເຮົາກໍຂອບໃຈແມ່ສ່ຽວທີ່ມາເບິ່ງນຳ. ອັນນີ້ໄປຖິ້ມຢູ່ຂຸມຂີ້ເຫຍື້ອກ່ອນ. ຖືວ່າພີ່ນ້ອງເອີຍເນາະ ແລ້ວໆເຮົາກໍໄດ້ເຄື່ອງຄຳຂອງຄູນເພິ່ນເນາະ ເພິ່ນມາມອບໃຫ້. ມື້ນີ້ກໍພໍດີວັນສິນດັບເດ້ເນາະ. ແຮມ 15 ຄ່ຳດັບພີ່ນ້ອງເອີຍ ກົງກັບມື້ວັນສຸກເນາະແມ່ເນາະ. ພະຫັດພີ່ນ້ອງເອີຍ ວັນພະຫັດ. ກໍຖືວ່າຂໍໃຫ້ເປັນຂອງຄຳຂອງຄູນ ໄປເບິ່ງໄປແຍງ ການງານການເງິນຄອບຄົວ ທຸລະກິດການງານອັນໃດກໍຂໍໃຫ້ດີຍິ່ງໆຂຶ້ນເນາະ. ເງິນໃຫ້ໄຫຼກອງ ທອງໃຫ້ໄຫຼເຂົ້າ ໄຫຼຕັ້ງແຕ່ເຊົ້າຈົນຈຳແລງ. ຂໍໃຫ້ເປັນເມດຕາມະຫານິຍົມ ຂໍໃຫ້ເປັນຂອງຄຳຂອງຄູນທີ່ເພິ່ນມອບໃຫ້ແລ້ວ ບ່າວບຸນນຳກໍຈະໄດ້ໄປຮັກສາ ແລະກໍເບິ່ງແຍງໃຫ້ດີທີ່ສຸດເນາະ. ພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.